ການນຳແຂວງຄຳມ່ວນ ຮ່ວມກັບສະມາຄົມນັກທຸລະກິດໜຸ່ມ ໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກ ແລະ ກໍເງິນສົດໃຫ້ແກ່ເມືອງຫີນບູນ ເພື່ອຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ. ໃນຄ່ຳວັນທີ 22 ສິງຫາ 2026 ນີ້, ນຳໂດຍທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ສາຍຄຳ ພະໄຊສິດທິເດດ ຫົວໜ້າຄະນະຈັດຕັ້ງແຂວງຄຳມ່ວນ ຮ່ວມກັບສະມາຄົມນັກທຸລະກິດໜຸ່ມ ແລະ ບັນດາພະແນກການທີ່ກ່ຽວຂ້ອງຂັ້ນແຂວງ ໄດ້ລົງພື້ນທີ່ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ໃນບັນດາບ້ານຂອງເມືອງຫີນບູນ ແຂວງຄຳມ່ວນ. ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຄື່ອງອຸປະໂພກບໍລິໂພກປະເພດນ້ຳດື່ມ, ອາຫານແຫ້ງ, ໝີ່ສຳເລັດຮູບ ແລະ ເຄື່ອງໃຊ້ໃນຊີວິດປະຈຳວັນອັນຈຳເປັນ, ໂດຍໄດ້ເລີ່ມຕົ້ນຊ່ວຍເຫຼືອປະຊາຊົນຫົວນາໃນມູນຄ່າ 50 ລ້ານກີບ, ຕາງໜ້າຮັບໂດຍຄະນະຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນເຂົ້າຮ່ວມ. ໂອກາດດຽວກັນກໍຍັງໄດ້ມອບເງິນສົດຈຳນວນ 50 ລ້ານກີບໃຫ້ແກ່ເມືອງຫີນບູນ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວຊ່ວຍເຫຼືອປະຊາຊົນທີ່ກຳລັງປະສົບໄພນ້ຳຖ້ວມ. ຕາງໜ້າຮັບໂດຍທ່ານ ຄຳສິງ ອໍລະວັນ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຫີນບູນ, ມີທັງປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ກໍໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ການຈັດຕັ້ງ ແລະ ປະຊາຊົນຜູ້ທີ່ໄດ້ຮັບຜົນກະທົບ, ໄດ້ເນັ້ນໜັກໃຫ້ແກ່ອົງການປົກຄອງເມືອງ ສືບຕໍ່ໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນຢ່າງທົ່ວເຖິງ ເພື່ອບັນເທົາຄວາມເດືອດຮ້ອນໃນເບື້ອງຕົ້ນ. ນອກຈາກນັ້ນຍັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຕິດຕາມຂໍ້ມູນຂ່າວສານ, ການແຈ້ງເຕືອນສະພາບອາກາດຢ່າງຕໍ່ເນື່ອງ ເພື່ອກຽມພ້ອມຮັບມືໃຫ້ທ່ວງທັນ, ທັງໄດ້ແນະນຳໃຫ້ລະມັດລະວັງໃນການດຳລົງຊີວິດ ແລະ ຮັກສາໄດ້ເຖິງຄວາມສະຫງົບ, ຄວາມປອດໄພ ທັງໃນໄລຍະສຸກເສີນ ແລະ ໃນໄລຍະຟື້ນຟູຫຼັງນ້ຳຫຼຸດລົງ. ຈາກນັ້ນທາງຄະນະນຳຄະນະກຳມະການປົກຄອງແຂວງ ແລະ ຄະນະທີ່ຕິດຕາມ ກໍໄດ້ສືບຕໍ່ເຄື່ອນໄຫວພົບປະຢ້ຽມຢາມ, ນຳເອົາເຄື່ອງອຸປະໂພກບໍລິໂພກປະເພດນ້ຳດື່ມ, ອາຫານສຳເລັດຮູບ ແລະ ກໍເຄື່ອງໃຊ້ໃນຊີວິດປະຈຳວັນອັນຈຳເປັນ ເຂົ້າໄປຊ່ວຍເຫຼືອພໍ່ແມ່ປະຊາຊົນຢູ່ທີ່ທາງບ້ານແກ້ງຝັກຄຳ ເມືອງຫີນບູນ ໃນມູນຄ່າ 40 ລ້ານກີບນຳຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຄວາມເປັນຫ່ວງເປັນໃຍຂອງທາງການນຳແຂວງຄຳມ່ວນ ໄດ້ຮ່ວມກັບສະມາຄົມນັກທຸລະກິດໜຸ່ມ ໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ພໍ່ແມ່ປະຊາຊົນທີ່ປະສົບກັບໄພນ້ຳຖ້ວມຢູ່ທີ່ເມືອງຫີນບູນ ແຂວງຄຳມ່ວນນັ້ນເອງ.